ຕົກເອົາບັ້ງ. ໂອ້ ຕັ້ງໆ ແລ້ວນີ້ເນາະ ຂົມໆ ແມ່ນບໍ່? ເອີ ຂົມໆ ນີ້. ເອີ ລະແວ່ໄປເລີຍນັ້ນ ໜໍ່ໄມ້ ເອົາບັ້ງ ເອົາບັ້ງສັ່ງຍັງ ຢ່າເດີນປີໄມກະ. ເອີ ສະດອງໄໝເນາະ ດຸມັນເນາະ ບັກຫຼ້າເນາະ. ນີ້ແຫຼະ ໄດ້ເຫັດມາເນາະ. ເຫັດບໍ່ນີ້? ເຈຍ ເຫັດແລ້ວແຫຼະ ເຈຍ ເຈຍເປັນຫຍັງກໍນີ້? ເຈຍແບດ ເຈຍແບດ ເຫັດຫຍັງບ້ານເຮົາ? ບ້ານເຮົາເອີ້ນເຫັດ ເຈຍແບດນີ້ໜ້າຈະເປັນເຫັດຕີນກັບແກ່. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຫານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ ເຊໂປນ ແຕ່ກ່ອນເປັນເຊລຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ. ຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດອີກມື້ໜຶ່ງ. ມື້ນີ້ຂ້ອຍຢູ່ທີ່ບ້ານຫ້ວຍປາ ເມືອງບົວລະພາ ແຂວງຄຳມ່ວນ ທຸກຄົນເອີຍ. ຫ່າງຈາກບ້ານນ້ຳສ້າງມາກໍປະມານ 5-6 ຫຼັກ. ບ້ານນີ້ເຂົາເຈົ້າຕັ້ງຫ່າງໆກັນ ກະແຈກກະຈາຍໄປຢູ່ຕາມປ່າຕາມດົງ ແລະ ບ້ານຫ້ວຍປາແຫ່ງນີ້ກະເປັນບ້ານໜຶ່ງທີ່ນອນຢູ່ໃນຂົງເຂດຫ່າງໄກສອກຫຼີກ ເຂດທຸລະກັນດານຂອງເມືອງບົວລະພາ ທຸກຄົນເອີຍ. ຖ້າວ່າເຮົານຳໄປເລີຍກໍຊິຮອດບາກະຕໍນະ ຮອດບາກະຕໍກໍຊິມີເສັ້ນທາງສອງແຍກ ສາມແຍກ. ແຍກທີໜຶ່ງກໍແມ່ນເຮົາໄປເມືອງບົວລະພາ ແຍກທີສອງກໍໄປພຸ້ນແຫຼະ ໄປສູ່ຫີນລັບ ເຂດຫີນລັບ ໄປສູ່ຈະນູນ ແລ້ວກໍແຍກອີກໄປລ້ຽວຂວາກໍໄປບ້ານຫ້ວຍແຮດ ທຸກຄົນເອີຍ. ແຕ່ວ່າແຜນການຊຸມເຮົາໄປຄັ້ງນີ້ກໍຍັງມີຮູ້ວ່າຊິໄປສຸດຢູ່ບ້ານເລີ ກໍລໍຕິດຕາມການເດີນທາງໄປເລື້ອຍໆ. ຄ່ຳຊິເລີພວກເຮົານອນຢູ່ຫັ້ນນະ. ມາມື້ນີ້ມາຮອດບ້ານຫ້ວຍປານີ້ກໍເປັນບັນຍາກາດຍາມແລງໆ ເວລາ 17 ໂມງ ທຸກຄົນເອີຍນະ ກໍເປັນພໍດີເລີຍ ພໍດີເວລາ 17 ໂມງ 00 ເລີຍທຸກຄົນ. ປະສົບພົບພໍ້ກັນຄືເກົ່າຄືເດີມນີ້ແຫຼະ ກັບ ຜອ ສີຫອມ ພາພໍ່ແມ່ພີ່ນ້ອງເຮົາໄປທ່ຽວ ໄປເລາະໄປຕາມບ້ານ ໝູ່ບ້ານຊົນນະບົດຕ່າງໆ. ບ້ານນີ້ກໍມີໄຟຟ້າໃຊ້ນະ ແລ້ວກໍສັນຍານໂທລະສັບກໍມີ ເປັນບ້ານທີ່ຕັດຂາດຈາກໂລກພາຍນອກນະ. ແຕ່ກໍມີຂາດຄັກປານເລີ ກໍຍັງເບິ່ງສື່ອອນລາຍໄດ້ຢູ່ ຜ່ານຈານດາວທຽມ ທຸກຄົນ ລະບົບຈານດາວທຽມຢູ່ນີ້ນະ. ເຂົາເຈົ້າເບິ່ງທີວີ ເບິ່ງຂ່າວ ເບິ່ງສື່ສານອອນລາຍຕ່າງໆ ເບິ່ງໂທລະທັດ ເບິ່ງໜັງຊ່ອງ 7 ຊ່ອງລາວ ທຸກຄົນ. ເຂົາເຮັດເລີຍຈຶ່ງໄດ້ເບິ່ງໄດ້ ໜຶ່ງ ໃນເມື່ອມີໄຟຟ້າ ເຂົາເຈົ້າມີແຜ່ນໂຊລາເຊວ ບາງເຮືອນມີໂຊລາເຊວ ແລ້ວກໍເອົາໝໍ້ໄຟມາສາກມັນເຕັມ ແລ້ວກໍເບິ່ງ ທຸກຄົນເອີຍ. ແບບດຽວກັບບ້ານເຮົາໃນຍຸກປີເທົ່າເລີ ປີ 1990 ພຸ້ນລະນະ ຍ້ອນຍຸກໄປ. ເອົາ ເປັນແນວເລີ ໄປຕິດຕາມຮັບຊົມສາລະຄະດີຍາມແລງໆ ທຸກຄົນ. ເຂົາເຮັດໄປເລີຍ ຢູ່ບ້ານນີ້ກໍປະມານຢູ່ 20 ປາຍຫຼັງຄາເຮືອນນີ້ແຫຼະທຸກຄົນ ຕັ້ງຢູ່ກາງປ່າກາງດົງນີ້ແຫຼະ. ສຽງນົກກົດຮ້ອງປືດໆໆ ຍາມແລງໆ. ນີ້ ຕົ້ນໝາກລິນໄມ້ກໍເລີ່ມໃຫຍ່ຂຶ້ນໄປລະ ກິນໝາກໃນຕະຫຼອດປີ ຕະຫຼອດແລ້ງຕະຫຼອດປີ. ບ້ານນີ້ນີ້ ມາແລ້ວເຫັນໂລດ ເຕັມໄປດ້ວຍຂຸມບົມ ຕິດຕໍ່ໜໍ່ເນີງໄປເລີຍນີ້ ໂອ້ ເລ່ນໆ. ອັນນີ້ເປັນເຂດສະໝໍລະພູມລົບໃນຍຸກສົງຄາມແຕ່ກີ້ແຫຼະ. ຫັ້ນເດ ຢູ່ພຸ້ນກໍແມ່ນຂຸມບົມຄືກັນ. ຊາວບ້ານແຖວນີ້ສ່ວນຫຼາຍນີ້ ເຂົາເຈົ້າກຳລັງຫັນໜ້າເຂົ້າສູ່ປ່າສູ່ດົງ ເພື່ອຊອກຫາເຄື່ອງປ່າຂອງດົງມາຂາຍ ໂດຍສະເພາະຄືຫອຍເກັດ. ຈະມີພໍ່ຄ້າມາເລາະຊື້ໃນແຕ່ລະບ້ານ ແຕ່ລະບ້ານໃນຍາມແລງໆ. ເດ້ ເຂົາເຈົ້າເລາະຊື້ຫອຍເດ້. ເດ້ ເອື້ອຍນີ້ກໍຊິເອົາຫອຍໄປຂາຍ ກິໂລໜຶ່ງກໍ 60,000 ກີບເດ້. ກໍເປັນເງິນກະບາດເຮົາກໍເກືອບ 100 ບາດແຫຼະທຸກຄົນ ເພາະວ່າ 100 ບາດນີ້ກໍ 68,000 ນະ 90 ປາຍບາດ 80 ປາຍບາດນີ້ແຫຼະ ເງິນບາດໄທເຮົາ. ອາຊີບຫຼັກຄົນເຂດນີ້ກໍຄືເຮັດໄຮ່ປູກເຂົ້າຕາມເຄີຍພີ່ນ້ອງ. ເອົາໄປຕຸລະແວ່ບໍ່? ຕຸເອົາບັ້ງ ຕຸເອົາບັ້ງ. ໂອ້ ຕັ້ງໆແລ້ວນີ້ເນາະ ຂົມໆແມ່ນບໍ່? ເອີ ຂົມໆນີ້. ເອີ ຂົມເດ້. ຄັກເອີຍ ເຮົາກໍມັກກິນຄືກັນນະເຮົາ. ເອີ ຈາລະແວະບັງແລ້ວຍາມນີ້. ເອີ ແມ່ນ. ມາແຕ່ໄຮ່ແຕ່ສວນແລ້ວກໍຫາກິນມາເລີຍ. ແມ່ນ. ຫາໜໍ່ໄມ້ມາແຕ່ໄຮ່ກິນ. ເອີ ຕາຄໍບໍ່? ເອີ ແກງເອົາ. ແກງເອົາ ແກງໜໍ່ໄມ້ເນາະ. ຮອດຍາມມັນເປັນດອກ ກິນດອກມັນນີ້ເດ້ ດອກມັນແບ້ກິນໝົດ ສ່ວນຫຼາຍແບ້ມັກເດ້. ໂອ້ ໂອ້ ມະມັນມີທັນເປັນເນາະ ພາສາໄທໜ້າຈະ ພີ່ນ້ອງຊາວໄທໜ້າຈະເອີ້ນໝາກລິນຟ້າ. ເອີ ພາກັນຢູ່ເບິ່ງຊີ້ໄດ໋ບາດນີ້ ສະອອນຫຍ້າເນາະ ຫຍ້ານີ້ຫຼາຍໆ ສະດວກສະບາຍກັບການລ້ຽງງົວລ້ຽງຄວາຍແຫຼະນີ້. ໂອ້ ໄຟຟ້ານີ້ໃຕ້ນີ້ເນາະແມ່ເນາະ. ຕະກັດແດ່ ສາກເຊື່ອມໝໍ້ໄຟ ແລ້ວກໍໄຕ້. ເອີ ຕາຈ້າແລ້ວບໍ່? ໂຄຍໂດຍແລ້ວບໍ່? ເອີ ໂຄຍໂດຍຕະກະແຕ. ອໍ ເຮັດເຮືອນຄົວຢູ່ຕະລາງ. ເຮັດກິນ. ອໍ ຕາຈ້າ ໂຄຍໂດຍ. ເອີ ອໍ ແຕ່ງຢູ່ຄົວກິນຢູ່ພີ້. ໂອ້ ອາຣວດ ອາຣວດໂຍມເລີຍ ອາຣວດນີ້. ເອີ ເອີ ມວຍລາວເອົາຄຸໂຍມເລີຍໄດ໋ ເຮັດ ວັດຖຸບູຮານທັງນັ້ນເລີຍ ວັດຖຸຈາກສົງ ຈາກຍົນຕະກີ້ແຫຼະ. ເອົາ ດັງຟືນດັງໄຟຢູ່ກອງຕະລາງ ຍາມນັ້ນມາກະຫາໜໍ່ໄມ້ໃຫຍ່ໆ ກະເຮັດໜໍ່ໄມ້ແຫ້ງແຖວນີ້. ເອີ ກຳລັງເຮັດຫ້ອງນ້ຳໄດ໋ນີ້ເນາະ. ໂອ້ ບໍ່ເປັນເຮັດນຳລູກ. ອໍ ອີແມ່ເຮັດເອງບໍ່? ລູກກໍບໍ່ເຄີຍເຮັດເດ້. ອໍ ລູກ ບໍ່ເຄີຍເຮັດ ເຮັດນັ້ນໝົດ ລະບາຍໃນໂຕນັ້ນໝົດແລ້ວ. ລູກຊາຍເຮັດເນາະ. ໂອ້ ໝົດ ບໍ່ເຄີຍເຮັດຈັກເທື່ອ. ເອີ ຕາໜ້າຍຕະ. ເອີ ກະແມ່ນເນາະ. ແມ່ນ. ເອີ ກຳລັງລິເລີ່ມໂຄງການວິດຖ່າຍ ກຳລັງມາຮອດ. ເພິ່ນສະໜອງທໍ່ວິດ ໂຫວິດ ເອົາມາໃຫ້ຊາວບ້ານ ຊາວບ້ານນີ້ເຮັດເອງ ແນວນັ້ນເນາະ. ເຮັດເອງ ແມ່ນບໍ່ນາງ? ເອີ ເຮັດເອງເນາະ. ອໍ ລູກໃຜບໍ່? ເອີ ຫຼານ ຫຼານເຈົ້າ. ເອີ ຫຼານລູກຊາຍ. ອໍ ກຳມັນເຈົ້າ. ເອີ ຫຼານໃຜ? ເອີ ຫຼານເພິ່ນອະ ຫຼານ ຫຼານທຳ ລູກ ອໍ ລູກຊາຍ. ເອີ ລູກຂອງລູກຊາຍ. ເອີ ແຕ່ງງານແລ້ວບໍ່? ແຕ່ງແລ້ວ ເອົາຜົວແລ້ວ. ອໍ ເອົາຜົວແລ້ວ. ເອົາຢູ່ບ້ານນີ້ເລີຍ? ບ້ານພຸ້ນ ກົກມະ ກົກມະ ບ້ານກົກມະ ທາງອອກໄປວິລະພຸ້ນ. ເອີ ອັນນີ້ມາຢາມແມ່. ມາຢູ່ແຕ່ພີ້ ມາຢູ່ພີ້ ຜົວກໍມານຳ. ຜົວກໍມານຳ. ເອີ ມາເຮັດໄຮ່ເຮັດສວນຢູ່ພີ້ເນາະ. ຫຼານສາວເພິ່ນແຕ່ງງານແລ້ວ ບ້ານກົກມາກ ແຕ່ວ່າບໍ່ໄດ້ຢູ່ເຮືອນສາມີເດ້. ສ່ວນສາມີມາຢູ່ພີ້ ມາຢູ່ບ້ານຫ້ວຍປາ ພາສາທາງການເຂົາເອີ້ນບ້ານລະຈັງນະ ເປັນບ້ານໃຫຍ່ ບ້ານຂອງກາຈຳ ບ້ານທາງການເອີ້ນບ້ານລະຈັງ. ນີ້ໂຄງການວິດຖ່າຍກຳລັງເລີ່ມພີ່ນ້ອງ ແຕ່ວ່າບໍ່ທັນສຳເລັດ. ອັນນີ້ຈະເປັນທຶນໂຄງການ ທຶນຂອງພັກລັດເຮົາ ຊື້ເອົາທໍ່ ແລ້ວກະເອົາໂຫວິດມາໃຫ້ພໍ່ແມ່ພີ່ນ້ອງເຮົາຂຸດຂຸມ ແລ້ວກະເຮັດວິດຖ່າຍຕາມຄວາມສາມາດ ຕາມຄວາມຮູ້ເຂົາເຈົ້າເຮັດເອງນີ້ແຫຼະ. ຈະມີວິຊາການມາຈາກຫ້ອງການສາທາລະນະສຸກມາແນະນຳວິທີການຕິດຕັ້ງ ມາແນະນຳວິທີການກໍ່ ການໂບກ ການຕັ້ງອາຄານ ປະມານນີ້ ພໍໄດ້ໃຊ້ ພໍໄດ້ຖ່າຍ ເພື່ອຫຼຸດພົ້ນຈາກການເຮົາປ່າ ເຮົາໄປຖ່າຍຢູ່ປ່າທຸກຄົນ. ເອົາ ມາອີກມື້ໜ້າ ໝູ່ບ້ານຫ້ວຍປາເທົ່ານີ້ກໍຈະມີໃບໜ້າໃໝ່ນະ ເວລາແຂກມາອາຍາຮອດກໍຈະຊິໄດ້ໃຊ້ວິດຖ່າຍນະ ເພື່ອຫຼຸດພົ້ນຈາກການຕິດພະຍາດແບບຕິດຕໍ່ຕໍ່ເນື່ອງທຸກຄົນນະ. ຢູ່ຈັ່ງຊີ້ໄດ໋ນີ້ ເຮືອນງຽບ ງຽບຕິດເລີຍ ບ້ານປ່າບ້ານດົງ ພວກເຮົາໄປພຸ້ນກໍເປັນທາງໄປໄຮ່ໄປສວນເຂົາເຈົ້າ ບ່ອນຊອກຢູ່ຫາກິນ. ບັນຍາກາດຍາມແລງໆຈັ່ງຊີ້ກໍພາກັນໜຶ້ງເຂົ້າເປົ່າໄຟ ແຕ່ງຢູ່ຄົວກິນ ແລ້ວຜູ້ບາງຄົນກໍຕັດຟືນ ຜູ້ບາງຄົນກໍເຮີນົມລຸມາແລ້ວກໍໄດ້ ເພາະວ່າກາງເວັນນີ້ກໍໄປເຮັດວຽກນາເພີນາມັນ ປະລູກປະເຕົ້າປະຫຼານ ປະໃຫ້ພໍ່ເຖົ້າແມ່ນາຍເອົາເຮີ. ຫັ້ນເດ້ ອາບນ້ຳຢູ່ພຸ້ນ ບ້ານນີ້ມີນ້ຳລິນ ເຂົາເຈົ້າໃຊ້ນ້ຳລິນຢູ່ບ້ານນະ. ນ້ຳລິນກໍຈະມີຢູ່ສອງບ່ອນນີ້ແຫຼະ. ເຮົາມາໝູ່ບ້ານຊົນນະບົດ ເຮົາຈະໄດ້ຍິນສຽງນົກກົດຮ້ອງໃນຍາມແລງໆ ພີ່ນ້ອງເອີຍ. ເອີ ວິຖີຊີວິດຄົນແຖວນີ້ລຽບງ່າຍດີ ພາກັນໄປຫາເກັບຫອຍມາຂາຍເດ້. ກິໂລ 60 ພັນກີບ. ນີ້ເຮືອນເຂົາເຈົ້າຕັ້ງແບບນີ້ ນີ້ທາງໄປໄຮ່ໄປສວນກໍພຸ້ນພີ່ນ້ອງ. ເອົາ ຕາເວັນກຳລັງເລີ່ມຊິຕົກລັບຂອບຟ້າແລ້ວ. ຄ່ຳມາແລ້ວກໍມືດໂລດໄດ໋ນີ້. ໄປຕັດເອົາໄມ້ພຸກໄມ້ພາງມາສັບເປັນຟາ ແລ້ວກໍມຸງ ກໍຢູ່ໄດ້ປະມານ 3-4 ປີ ພີ່ນ້ອງເອີຍນະ. ເສົາເຮືອນກໍຄືກັນ ເອົາພໍດີເໝາະສົມ ພໍດີມັນຫັກມັນເພໄປພ້ອມກັບຝາ ພ້ອມກັບອາຄານ ພ້ອມກັບຫຼັງຄາ ແລ້ວກໍປຸກສ້າງຫາໄມ້ມາເຮັດເຮືອນໃໝ່ອີກ ປະມານນີ້. ຖ້າວ່າເຮັດເຮືອນໃຫຍ່ເຮືອນຖາວອນ ເຂົາເຈົ້າກໍມີແຮງສັບ ສະນັ້ນກໍເຮັດໄປ ເພປີເລີກໍສ້ອມແປງປີນັ້ນ ພີ່ນ້ອງ. ອັນນີ້ມັນຄືຄວາມສາມາດທີ່ເຂົາເຈົ້າຢູ່ໄດ້ໃນຊົນນະບົດ ຢູ່ແບບມີການແຂ່ງຂັນນະ ມີແຂ່ງຂັນ ຜູ້ນັ້ນຈະໄດ້ລົດໄດ້ລາງ ຜູ້ນັ້ນລ່ຳລວຍແນວນັ້ນແນວນີ້ ບໍ່ ເຂົາເຈົ້າຢູ່ຈັ່ງຊີ້ ເຂົາເຈົ້າມີຮູ້ຈັກວ່າເລດເງິນບາດເທົ່າເລີ ເລດເງິນດອນລາເທົ່າເລີ ເຂົາເຈົ້າມີຮູ້ ເຂົາເຈົ້າຢູ່ແບບນີ້ລະ ເສາະຫາເຄື່ອງປ່າຂອງດົງມາຂາຍນະ ຫາເຊົ້າກິນຄ່ຳ. ຕື່ນມື້ເຊົ້າມາກໍຫັນໜ້າເຂົ້າສູ່ປ່າສູ່ດົງ ມັນຄືອາຊີບທີ່ຊື່ສັດສຸດຈະລິດນະ. ມີບ່ອນຫາກິນ ມີບ່ອນທຳການຜະລິດ ເຂົາເຈົ້າກໍຈະຢູ່ໄດ້. ເດ້ ພາຍຖົງມາແຕ່ຫາຫອຍເດ້. ຈູແຕ່ເຈະກະລໍແຫຼະ. ນີ້ ພໍ່ຄ້າຊື້ຫອຍເນາະ ເຕັມກະສອບແລ້ວ. ອໍ ເຂົາເຈົ້າຈະມາແຕ່ຂາຍຫອຍນະ. ບໍ່ໂຈຍກູງ່າຍເລີຍບໍ່? ໂຈຍກະລໍ. ອໍ ມື້ໃດວ່າງໆລະໄປ. ປະລຸຢູ່ນຳປູ່ນຳຍ່າລະໄປເນາະ. ໂອ້ ເບິ່ນປະນຳອັນເອີຍ ລູກຊາຍ. ເອົາ ຈັ່ງຊີ້ໄດ໋ ວິຖີຊີວິດໃນບ້ານນອກຄອກນາເຮົາຊອກໄປ ເກັບຫ້າເກັບສິບໄປໃນແຕ່ລະມື້. ບາງມື້ກໍໄດ້ 2 ໂລ ບາງມື້ກໍໄດ້ 3 ໂລ. 2 ໂລກໍຄືໄດ້ 120,000 ເດ້. ເພາະວ່າຂາຍກິໂລໜຶ່ງກໍ 60 ລະແວ່ໄປເລີຍນັ້ນ. ໜໍ່ໄມ້ ອາບັງ ອາບັງສັ່ງຍັງ? ຄັກເອີຍ ແອມເອີຍ ຈ້າບັງ. ອັນນີ້ນິໄສມີໄດ້ແລ້ວໂຕນີ້. ເປເພແລ້ວ ເປເພໄປຕາມກັບການເວລາຂອງມັນ. ເອົາ ຮອດຍາມໜ້າຝົນມາ ໝູ່ບ້ານນີ້ກໍເຕັມໄປດ້ວຍພືດທີ່ສີຂຽວ. ອັນນີ້ພູ ເຂົາເຈົ້າເອີ້ນລະບາ ອັນນີ້ ນີ້ ສ່ວນຫຼາຍເຂົາເຈົ້າຂາດບໍ່ໄດ້ ເວລາແຕ່ງງານບໍ ເວລາຈຳຜີບໍ ເຂົາເຈົ້າຈະໄປຈິເຮັດສີເສັງ ແລ້ວກໍທາປູນເຊີ ແລ້ວກໍເອົາໄວ້ເຊີຖ້ວຍນ້ອຍໆ ຍໍຂຶ້ນເຊີຕາມຮີດຕາມຄອງ ຍໍເຊີເຖົ້າແກ່ໝໍຊື່ ຫຼືເວລາທີ່ເຂົາເຈົ້າເຈັບເປັນອຸ່ນໆ ເຂົາເຈົ້າປິ່ນປົວດ້ວຍໝໍຢາພື້ນເມືອງ ເຂົາເຈົ້າກໍຕ້ອງມີອັນນີ້ ດອກໄມ້ເທດຄູ່ກັບພູນີ້ໄປຫາຕາໝໍ ໝໍພື້ນເມືອງນະ ເຂົາເຈົ້າຈຶ່ງໄດ້ຈັບໄດ້ປິ່ນໄດ້ປົວກັນ. ສະນັ້ນສຳຄັນທີ່ສຸດລະຄືໃບພູນີ້ ເຂົາເຈົ້າຕ້ອງໄດ້ປູກໄວ້. ນີ້ ອັນນີ້ໃບຕອງກິ້ງ ອັນນີ້ໃບຕອງກິ້ງນີ້ ຂ້ອຍໄປທີ່ບ້ານລະເຕືອງ ເມືອງເຊໂປນ ແຂວງສະຫວັນນະເຂດ ເຂົາເຈົ້າເອົາກ້ານມັນອັນນີ້ແຫຼະ ນີ້ ໂຕເຂົາຈັບ ເຂົາເຈົ້າໄປເຮັດກ້ານໄມ້ຝອຍທຸກຄົນ. ອັນນີ້ເຂົາເຈົ້າເອົາມາປູກໄວ້ ສຳລັບເອົາໃບມັນໄປຫໍ່ເຂົ້າຕົ້ມນະ. ເວລາມີລູກຫຼານແຕ່ງງານບໍ ເຂົາເຈົ້າຈະເອົາໄປຫໍ່ເຂົ້າຕົ້ມນຳໃບມັນ. ເຂົາເຈົ້າເອີ້ນສະຫຼາລູ ເຂົາເອີ້ນ ພາສາເຮົາເອີ້ນໃບຕອງກິ້ງ. ເດ ເຂົາເຈົ້າເອົາມາປູກໄວ້ເດ. ຜັກນາງເລີດກໍເຕັມໂຊນເລີຍແຖວນີ້ ອຸດົມສົມບູນ. ອໍ ອັນນີ້ຄືຫົວຜີເຂົາເດ້ນີ້ ເຫັນກະດູກຄວາຍ ກະດູກຫົວຄວາຍຢູ່ນີ້. ເອົາ ຈັ່ງຊີ້ເດ້ ພໍ່ແມ່ພີ່ນ້ອງເອີຍ. ຢູ່ລຽບງ່າຍດີ. ອັນນີ້ ເຂົາເຈົ້າເອົານ້ຳລິນມາກັບເກັບໄວ້ຢູ່ນີ້ ເກັບໄວ້ຢູ່ແທັງນີ້. ເອົາໄວ້ຢູ່ນີ້ກ່ອນ ແລ້ວຈະຄ່ອຍປ່ອຍໄປແຕ່ລະຈຸດ ແຕ່ລະຈຸດ. ຢູ່ກັນແບບງຽບໆ. ເອົາ ແຖວນີ້ນີ້ເຮືອນກໍຍັງບໍ່ທັນອຸດົມສົມບູນ ອີງຕາມທ່າແຮງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫຼັງຄານີ້ ເປັນເຮືອນແບບດັ່ງເດີມ ດັ່ງເດີມ ເຮືອນແບບຊົງໂບລານ. ເຮືອນຝາກະແຕະ ຝາກະຕາດ ຢູ່ໄປຈັ່ງຊີ້ໄດ໋. ມາແຕ່ໄຮ່ແຕ່ນາແລ້ວກໍນອນ. ພຸ້ນແຫຼະ ຫິວເຂົ້າຫິວນ້ຳແລ້ວກະລຸກໄປຕັກອາບນ້ຳອາບໃນ ແລ້ວກະແຕ່ງຢູ່ຄົວກິນ. ກິນເຂົ້າກິນນ້ຳແລ້ວ ແລ້ວກະຈັບໂຄມໄປຫາກ້ານປູກ້ານປາ. ມາລ້ຽງຊີວິດໃນແຕ່ລະມື້ນະ. ຄັນມີຫາກໍມີໄດ້ກິນທຸກຄົນນະ. ເອົາ ລະດູການໂຕນີ້ກໍຄື ສິ່ງທີ່ເຂົາເຈົ້າສະດວກກໍຄືມີໜໍ່ໄມ້ເອົາໄວ້ກິນນະ ໄປຫາຕາມປ່າຕາມດົງກໍພໍໄດ້ກິນ ຂຶ້ນກັບຜູ້ລະດູມັນທຸກຄົນ. ສະນັ້ນຕ້ອງໄດ້ຫັນໜ້າເຂົ້າສູ່ປ່າສູ່ດົງ ຫຼັງສູ່ຟ້າໜ້າສູ່ດິນ ໄປຫາເກັບເອົາຫອຍມາຂາຍກໍໄດ້ເງິນ. ບັນຍາກາດຈະງຽບເດ້ ເຮືອນຜູ້ເຖົ້າຜູ້ໂອເຂົາເຈົ້າຈະປຸກໃຫ້ຢູ່ຕ່າງຫາກ ເຂົາເຈົ້າຈະແຍກອອກຈາກລູກຈາກຫຼານ ເພາະວ່າຜູ້ເຖົ້າກໍຕ້ອງການຄວາມເປັນສ່ວນໂຕຂອງເຂົາຕ່າງຫາກ. ນີ້ ເຮືອນພໍ່ເຮືອນລູກເຮືອນເຕົ້າກໍຢູ່ພຸ້ນເດ້. ໂຄງການວິດຖ່າຍເລີ່ມໄປເລື້ອຍໆເດ້ພີ່ນ້ອງເອີຍ. ນີ້ ໝົດບ້ານເຂົາເຈົ້າຈະມາອາບນ້ຳຢູ່ນີ້ ມີນ້ຳລິນໄຫຼຈາກໄຫຼຕະຫຼອດ 24 ຊົ່ວໂມງເລີຍ. ເອົາ ປະມານ 20 ປາຍຫຼັງຄາເຮືອນບ້ານ ແຕ່ລະຄົວເຮືອນ ແຕ່ລະຄົວເຮືອນເຂົາເຈົ້າຈະມີອັນນີ້ລະ ໄຟໂຊລາເຊວພີ່ນ້ອງ ພະລັງງານແສງຕາເວັນ ເຂົາເຈົ້າຈະຕິດຕັ້ງໄວ້ຈັ່ງຊີ້ ເມື່ອເລີ່ມມັນແດດໆ ມັນກໍຈະມີໄຟ ສາກເຊື່ອມໄຟ ແລ້ວກໍໄຕ້ເຊື່ອດອກໄຟ ໄດ ເອົາ ຄຸມໂບມນີ້ຍັງຢາຍໄປແຖວນີ້ລະ ກໍເປັນເນື້ອທີ່ທີ່ສົງຄາມວຸ່ນວາຍໃນຍຸກສົງຄາມພຸ້ນລະ ເປັນເຂດທີ່ມໍລະສຸມລົບ. ເຮືອນແປ້ນນີ້ກໍມີຫຼາຍຫຼັງໄປເລີຍ ສ່ວນຫຼາຍກໍເປັນເຮືອນແບບທຳມະດາ. ເສັ້ນທາງກໍຈະຜ່າກາງໝູ່ບ້ານເລີຍ ສະດວກສະບາຍໄປ ໂດຍສະເພາະຍາມໜ້າແລ້ງ. ຈັກເຕາະ ຕາລະປຶກບໍ່? ແມ່ນ. ໂອ້ ຄັກເນາະ ໄມ້ພຸງ ສານຫຍັງ? ສານ ສານກະຢາງ. ໂອ້ ສານກະຢາງໃຫ້ເມຍເນາະ. ໄປ ຝີໄມ້ລາຍມືຜູ້ຊາຍເຮົາ ຜູ້ເລີສານຈັກສານເປັນກະຈັກສານໄປ ກະດົງຟັດ ກະດົງເຄິງ ສານກະຢາງ ກະບຸງກາຕ້າ ສານໄປ ວັດຖຸອຸປະກອນນຳໃຊ້ໃນຊີວິດປະຈຳວັນໃນແຕ່ລະມື້ ແມ່ຍິງເຂົາເຈົ້າຕ້ອງມີດະ. ຟັນປອກໆ ນີ້ ຟັນເຜລີປອກໆ ແກ່ນຄູນບໍ່? ໃນນີ້ເນາະ ຜູ້ເຖົ້າເນາະ. ນີ້ແຫຼະຜູ້ເຖົ້າ. ເອີ ເຢີ ແຂງນັ້ນກໍກິນໄດ້ເນາະ. ເອີ ແຂງກໍກິນ ເຄີຍກິນ. ຄັນວ່າໜັງນີ້ຕິຫຍາບ ໜັງງົວໜັງຄວາຍເຖົ້າລະຕິຫຍາບ ແກ່ນຄູນຍຳໄດ້ສະບາຍ. ອ້າວ ແຂ້ວເມັງແຂ້ວມະຈ້າ ແກ່ນຄູນໄປມັນໄດ້ຍຳ ໄປ ແຂ້ວເອົາ ໜັງຄວາຍໜັງງົວໄປຍຳ. ເອີ ຍຳແລ້ວໄປກືນ ກືນ. ອັນນີ້ເພິ່ນຍຳຂາຍເນາະ. ເອີ ເອົາ ບໍ່ມີທາງຕິ ແຂງຂຶ້ນມາກໍຢຽບ. ຈ້າຈ້ອຍເຮົາເອີ້ນເນາະ ພາສາເຮົາກໍແຂ້ວມະ. ເອີ ເບື້ອງນີ້ ເບື້ອງທິດຕາເວັນອອກນີ້ຕິດກັບພູຜາປ່າດົງ ຕິດກັບປ່າ ໄດ້ຍິນສຽງນົກຮ້ອງແຊວໆ ນະ. ນີ້ແຫຼະ ນົກຮ້ອງກໍລະ ເອີ ສະໄໝນີ້. ໂອ້ ຍັງມີຢູ່ເດ້ແມ່ເອີຍ ນົກປລ້ຽວເດ້. ເອີ ນົກປລ້ຽວຫັ້ນແຫຼະຍັງ. ເອີ ຈຳປລ້ຽວກີ້. ມັນບໍ່ຄືແຕ່ເກົ່າແຕ່ກີ້. ແຕ່ເກົ່າແຕ່ກີ້ຫຼາຍເນາະ. ໂອ້ຍ ເອີ ສະໜົວໃນເຊີງເບັດຕະປັນ ປລ້ຽວ ປລ້ຽວ ນົກປລ້ຽວເອີ້ນເດ້ ລ້ຽງແບ້ເດ້ເຂົາເຈົ້າ ຄຳມານັ້ນມາເອງເຫັນ ຜູ້ແທງເກັບນ້ຳເຂົາເຈົ້າ. ເອົາ ໂຄງການນ້ຳລິນເຂົາເຈົ້າຢູ່ນີ້ລະ ແຕ່ລະເຮືອນກຳລັງກະກຽມຊິເຮັດວິດຖ່າຍລະພີ່ນ້ອງເອີຍ ເຮັດໂຊມຖ່າຍ. ຊ່ວງນີ້ນີ້ເຮືອນເລີ່ມມີວິດຖ່າຍກະ ເວລາເຈັບທ້ອງກະທ້ອງເສຍກະແລ່ນເຂົ້າໄປຕາມປ່າຕາມດົງ ຮ່ອງນ້ຳສາທາລະນະ ຢຽບ 8 ແສນເຂົ້າປ່າເລີຍ. ມັນກໍຄັກໄປອີກແນວໜຶ່ງດະ. ກິນເຂົ້າແລງແລ້ວບໍ່? ກິນແຕ່ເວັນເນາະ ມັນບໍ່ມີໄຟຟ້າເຫັນ ຄ່ຳມາລະມືດຕຶບ ລະກິນແຕ່ຕອນຕາເວັນບໍ່ທັນຕົກເນາະ. ອໍ ໂອ້ ເບິ່ງເອົາ ຂົນນົກບໍ່ນີ້ ຈ້ຳເນາະ. ເອີ ໄດ້ກິນຢູ່ເດ້ ສັດປູສັດປ່ານີ້ ເອີ ຫາຊື້ແຫວເຮັດແຫວ ເຮັດແຫວເອົາເນາະ. ເອົາໝາກກະທຸນຍິງ. ການລ່າສັດ ການຫາຢູ່ຫາກິນແຖວແບບບ້ານໆ. ເດ້ ປູກຜັກ ປູກແບບນີ້ເນາະ ປູກຜັກ ປູກເສື້ອກະຕຸກນ້ຳດື່ມ. ອັນນີ້ໝູຍທີ່ບໍ່ໄດ້ໃຊ້ແລ້ວ ກໍບໍ່ໄດ້ປະໃຫ້ມັນຖິ້ມລະລະ ບໍ່ໄດ້ປະໃຫ້ເສຍລະ ເອົາຂີ້ແບ້ ເອົາຝຸ່ນເຄາະເສື້ອ ແລ້ວກໍປູກຜັກໂບເສື້ອ ໄດ້ກິນ. ຫອຍຕະລຸນແຕ່ນແລ່ນນີ້ເນາະ ຍາມກິນເນາະ ຍາມຢາກເຮັດກິນ ຊິເອົາກິນແບບສະບາຍເລີຍ. ປູກຫຼາຍພໍໄດ້ເຮັດໂຮເນາະ ເອົາແບບທຳມະດາເອົາ. ແລ້ວແຫຼະ ຈັດຈ່ອຍເນາະ ແຖວນີ້ເນາະ. ແລ້ວ ຈັດຈ່ອຍແລ້ວຄືສັກໄຮ່ນຳໄຮ່. ປີນີ້ເປັນປີທີ່ແຫ້ງແລ້ງ ເຮັດໄຮ່ເຮັດນາຍາກແດ່ປີນີ້. ອໍ ໃຫຍ່ແລ້ວບໍ່ເຂົ້າ? ຍັງນ້ອຍໆເນາະ. ອັນ ຝົນບໍ່ຕົກ ເຮັດອາຫານເຜລີເອົາເບີມະຂາມນີ້ ເຈຍ ເຫັດ ເຫັດ ແກງເຫັດບໍ່? ລະແວເຈຍເນາະ. ອໍ ເຈຍນີ້ຄືເຫັດ ໄປຫາເຫັດມາແຕ່ໄປໄຮ່ໄປນາໄດ້ເຫັດມາພ້ອມ. ໂອ້ ໂຄງການເອົາເຫົ່າເນາະ ແມ່ຈີ. ໂອ້ ຫຼາຍແລ້ວເປັນເຫົ່າແຖວນີ້ເນາະ. ຫຼາຍ ເຊີຍເອີຍ ຜູ້ຍິງຫຼາຍກວ່າໝູ່ ຜູ້ຍິງຊ່ຳນີ້. ໂອ້ ບຸຍເອີຍ ແມ່ຈີເນາະ. ຜູ້ຍິງຜູ້ຊາຍລະກໍຫຼາຍ. ໂອ້ ນ້ຳນີ້ໄຫຼແຮງເດ້ ນ້ຳເດ້. ເຮືອນສ່ວນຫຼັງ ເບື້ອງຫຼັງເຂົາເຈົ້າຍັງໄດ້ມຸງແປ້ນຢູ່ເດ້ ບາງຫຼັງກະ ບາງຫຼັງຄານີ້ຈະສັບຝາໄມ້ພຸງໄມ້ພາງມາມຸງ. ໂອ້ ຢັດເດີອັນປິໄໝກະ ສະດອງໄໝເນາະ ດຸໝັ່ນເນາະ ບັກຫຼ້າເນາະ. ເດ້ ຜູ້ຊາຍບາງຄົນກໍໄມ່ໄດ້ຊອຍເດ້ ແຕ່ວ່າຫຼານຊາຍຜູ້ນີ້ນີ້ຊອຍເວະຄອບຄົວໄດ້ດີ ຄືມາແຕ່ເຮັດເວະ ແລ້ວກໍຄືຕັກນ້ຳໃຫ້ພໍ່ໃຫ້ແມ່. ບາງເທື່ອເຂົາເຈົ້າກໍລ້ຽງງົວລ້ຽງຄວາຍ. ໂອ້ ຈ້າໂດຍຕະເປືອງເນາະ ກິນເຂົ້າແລງແລ້ວ ພາລູກພາຫຼານກິນເຂົ້າແລງ. ອາຫານກະກະປູແດງບໍ່ຫັ້ນ? ກະປູ ເກັບມາແຕ່ໄຮ່ຫັ້ນດູ. ໂອ້ ມັນໄຕ່ບໍ່ ຍາມນີ້ອອກໄຕ່ບໍ່? ໂອ້ ຝົນຕົກມັນອອກລະ. ອໍ ບໍ່ໄດ້ຂຸດເນາະ? ບໍ່ ບໍ່ໄດ້ຂຸດ. ຈັບເອົາເລີຍ. ຈັບເອົາເລີຍ. ໂອ້ ພໍໄດ້ກິນເນາະ ອາຫານເນາະ. ໂອ້ ພໍໄດ້ກິນ. ອາຫານໃນນີ້ເນາະ ອາຫານເຄື່ອງປ່າຂອງດົງນີ້ເນາະ. ອຸດົມສົມບູນດາ ເຖິງວ່າເປັນຢູ່ບ້ານປ່າບ້ານດົງກໍຕາມ ແຕ່ວ່າອາຫານ ອັນນີ້ເດ້ ແມ່ນຫຍັງອັນນີ້? ອັນນີ້ເຫັດນະ ເຫັດເຈ້ຍບໍ່? ໂອ້ ກັບ ກັບເອົາກະປູນີ້ ເອົາແກງກັບກະປູ. ແກງກັບກະປູ. ໂອ້ ໜໍ່ໄມ້ສົ້ມກໍມີຄັກເນາະ. ເອົາບັງຍະແລ້ວ ອັນນີ້ ຊິໄດ້ເຄື່ອງເຮືອນລາວກະດັງໄຟຢູ່ຕາລາງ. ອັນນີ້ໝໍ້ແຫະແຕະກະໂປະເອົາໄວ້ຢູ່ນີ້. ມັນຍັງທັນເຮັດເຮືອນຄົວ. ເອົາແບບນີ້ໄປກ່ອນເນາະ. ລູກໃພ້ລະເປັນຜູ້ແກງ. ໂອ້ ຄັກເອີຍ ນີ້ພີ່ນ້ອງເອີຍ ອັນນີ້ແມ່ນລູກໃພ້ຂອງພໍ່ເຖົ້ານັ້ນ ເພາະວ່າເມຍເພິ່ນເສຍຕັ້ງແຕ່ 20 ປາຍກວ່າປີລະ. ໂອ້ ກໍເລີຍວ່າເພິ່ນມາຢູ່ນຳລູກຊາຍ ຢູ່ນຳລູກໃພ້. ລູກໃພ້ນີ້ລ້ຽງເອົາເນາະ ໃຫ້ລາວນີ້ເບິ່ງລູກເບິ່ງຫຼານຢູ່ເຮືອນແມ່ນບໍ່? ນີ້ ແຕ່ວ່າລາວກໍຍັງດຸຍັງໝັ່ນນະພີ່ນ້ອງ. ມາແຕ່ໄຮ່ແຕ່ນາແຕ່ສວນກໍນີ້ແຫຼະ ໄດ້ເຫັດມາເນາະ. ເຫັດບໍ່ນີ້? ເຈ້ຍ ເຫັດແລ້ວນີ້ ເຈ້ຍ ເຈ້ຍ ເປັນຫຍັງກໍນີ້? ເຈ້ຍແບດ ເຈ້ຍແບດ. ເຫັດຫຍັງບ້ານເຮົາ? ບ້ານເຮົາເອີ້ນເຫັດຫຍັງ? ເຈ້ຍແບດນີ້ໜ້າຈະເປັນເຫັດຕີນກັບແກ່. ເຫັດກັບແກ່ຂ້ອຍເອີ້ນ. ເຈ້ຍແບດ ເຈ້ຍແບດເນາະ. ມັນເກີດຕາມອາຫຼວງເຕິງສະໄດ. ແມ່ນລະ ເຫັດຕີນກັບແກ່. ມັນເກີດຕາມໄມ້ ຢູ່ໄຮ່ຢູ່ສວນເນາະ. ພາສາບຣູເຂົາເອີ້ນເຈ້ຍແບດນະ. ຊ່ຳນີ້ແຫຼະ ນ້ອຍໆນີ້ແຫຼະ. ໃສ່ຫຍັງແດ່ນີ້? ໃສ່ສົ້ມເນາະ ໃບມະຂາມ. ນີ້ເຈົ້າໄປເອົາໃບມະຂາມເຮັດກິນນີ້ເນາະ. ອາຫານບ້ານເຮົານີ້ແຫຼະ. ມ້າງແລ້ວນີ້ເນາະ ບໍ່ມີຄົນຢູ່ແລ້ວເນາະ. ມ້າງແລ້ວ ເປັນເຮືອນຮ້າງເນາະ ເປັນເຮືອນຮ້າງແລ້ວ. ຜູ້ ຂຶ້ນໄປຢູ່ເຮືອນຫຼັງໃໝ່ແລ້ວເດ້. ມາປີນີ້ກໍອັບເດດໃບໜ້າໃໝ່ ຄືມີເຮືອນເດ້. ຄອຍເຮັດໄປເທື່ອລະເລັກເທື່ອລະນ້ອຍ ຢູ່ກັບລູກກັບເຕົ້າ ຢູ່ກັບຄອບຄົວ ສະບາຍເນາະ ເຂົາເຈົ້າຢູ່ເນາະ. ສະອອນ ຄືອັນຢູ່ອັນກິນເຂົາເຈົ້າມີຮອດກະປູແດງ ຫຼາຍໆກະປູແດງ. ໂອເຄທຸກຄົນເອີຍ ອັນນີ້ຄືພາບບັນຍາກາດໃນຕອນແລງໆ ກະເວລາກະ 17 ໂມງ 18 ໂມງກໍໄດ້. ທີມງານ ຂ້ອຍກັບທີມງານໄດ້ມາຮອດທີ່ບ້ານຫ້ວຍປາ ເມືອງບົວລະພາ ແຂວງຄຳມ່ວນທຸກຄົນ. ກະເປັນດິນແດນແຫ່ງຊົນນະບົດ ແລ້ວກະເຂດຫ່າງໄກສອກຫຼີກ. ເສັ້ນທາງໄປນີ້ກໍຄືທຸກຄົນໄດ້ເຫັນຊຸມເຮົາ ຂັບລົດມາໃຫ້ພໍ່ແມ່ພີ່ນ້ອງເບິ່ງຫັ້ນແຫຼະນະ ຣີວິວເສັ້ນທາງໄປ ກໍສ່ວນຫຼາຍກໍມີແຕ່ຂີ້ຕົມເນາະຍາມນີ້ ແຕ່ຂີ້ຕົມແດ່ ບ່ອນແຫ້ງແດ່ນະ ກະມີຂີ້ຝຸ່ນແລ້ວລະນະ. ຂີ້ຕົມນີ້ກະ ມັນກະ ບ່ອນເລິກມັນເລິກ ມັນກະມື່ນທຸກຄົນ ສະນັ້ນເຮົາກໍໄດ້ໃຊ້ຄວາມລະມັດລະວັງໃນການໄປການມາທຸກຄົນ. ເອົາ ເຮົາມາໃນບ້ານນີ້ ເຮົາຈະໄດ້ເຫັນຫຼາຍສິ່ງຫຼາຍຢ່າງ ເຫັນວິຖີຊີວິດທີ່ມີຄວາມສຸກ ສຳລັບການໃຊ້ຊີວິດຢູ່ທີ່ບ້ານປ່າບ້ານດົງ ບ້ານເນາະເຄາະນາທຸກຄົນເອີຍ. ພາສາບຣູເຂົາເອີ້ນວ່າເຫາະຕູມນະ ເຫາະຕູມນີ້ຄືບ້ານປ່າບ້ານດົງ ບ້ານພູເຂົານະ ແຫ່ງຈອມດອຍແຖວນີ້ ແລ້ວກໍຍັງມີບັນດາຊົນເຜົ່າຫຼາຍໆຊົນເຜົ່າທີ່ຕັ້ງຖິ່ນຖານພູມລຳເນົາ ຢູ່ກະແຈກກະຈາຍຢູ່ຕາມບ້ານເຂດຫ່າງໄກຊອກຫຼີກ. ເຖິງວ່າເຂົາເຈົ້າມີໄຟຟ້າໃຊ້ ແຕ່ເຂົາເຈົ້າກໍມີແຜ່ນໂຊລາເຊວ ມີພະລັງງານແສງຕາເວັນນະ ສາກໝໍ້ໄຟ ແລ້ວກະເຕັມໝໍ້ໄຟ ແລ້ວກະໄຕ້ທຸກຄົນ ໄຕ້ດອກໄຟ ຄ້າຍໆຄືກັບເຮົາຢູ່ບ້ານໃນຍຸກປີ 1990 ຕັ້ງແຕ່ຂ້ອຍຍັງນ້ອຍໆນະ ເອົາໝໍ້ໄຟໄປສາກ ຈ້າງສາກໜ່ວຍລະພັນ ໜ່ວຍລະ 500 ກີບນະ ໃນສະໄໝແຕ່ກີ້. ບາງຄົນກໍຊື້ໄຟສາຍມາ ແລ້ວກໍຊື້ຖ່ານມາໄຕ້ ໃນຍາມກິນເຂົ້າ ກິນເຂົ້າແລງ. ອັນນີ້ຄືກັນ ເຮົາມາແລ້ວເຫັນວິຖີຊີວິດແບບນີ້ ກໍຄືຮອດອະດີດຄວາມເກົ່າຄວາມຫຼັງທຸກຄົນ. ເອົ້າ ເປັນແນວໃດກໍຕາມ ສຳລັບວິດີໂອນີ້ມັນຄ່ຳມັນມືດ ພວກເຮົາກໍຊິໄດ້ເດີນທາງກ່ອນບາດນີ້. ກ່ອນຈາກກັນໄປກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມຊ່ອງພໍ່ສີຫອມທຸກຄົນ. ເອົາໄວ້ໂອກາດໜ້າເຮົາພົບກັນໃໝ່ ບາງເທື່ອກໍເປັນມື້ອື່ນເຊົ້າ ເພາະວ່າມື້ນີ້ມັນກໍຄ່ຳມືດແລ້ວ ພວກເຮົາຊິໄດ້ເດີນທາງໄປຫາພັກຜ່ອນທຸກຄົນ ໜ້າຈະໄປນອນຢູ່ທີ່ບ້ານໜອງນິວທຸກຄົນ. ພົບກັນໃໝ່ໃນວິດີໂອຕໍ່ໄປ ສຳລັບວິດີໂອນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.